My name's James Towse. I work for the LQBI project here in Laos. Today we're at the farm of Mr Somchan. Mr Somchan has been involved with our project for the last year, and this is a paddock that was sown in May last year, and he's been able to graze this paddock for 1 year and make some significant progress in his fattening operation of cattle here in Laos. We try and bring some technology from New Zealand here to Laos and adapt it to the type of environment that we come across. The main thing, the key thing about fattening cattle is to feed them well and to make sure that you keep your costs down for production. So we introduce other systems like the electric fencing, which is low cost, and try to put more money in the farmer's pocket so that eventually they can make more money themselves. We also have today some visiting members from another region who also want to come down and learn how they can best improve their beef productivity systems. So it's a collaborative approach. We work with DLF, Department of Livestock, we work with DAFO, the local people here, and after 1 year we have a lot of local people who are actually doing the projects themselves, being able to fence, being able to measure the grass and cut the grass and feed the cattle. We're reducing the labour cost by grazing the cattle on the pasture. It's very important, and I can't express that more. That the key to successful farming is a low cost and a high productivity environment. ໂຄງການຊື່ວ່າໂຄງການຄຸນນະພາບຊີ້ນງົວລາວ. ຕົ້ນຕໍພວກເຮົາໄດ້ເຂົ້າມາຢູ່ເມືອງສັງທອງ ເຮັດວຽກກັບປັດຈຸບັນນີ້ 16 ຟາມ ແນໃສ່ຈະໃຫ້ສ້າງເປັນລະບົບລ້ຽງງົວຢ່າງເປັນຖືກຕ້ອງຕາມເຕັກນິກ ໂດຍສະເພາະແມ່ນເລື່ອງຫຍ້າເປັນອາຫານຫຼັກໃນການລ້ຽງງົວດ້ວຍຕົ້ນທຶນຕ່ຳ. ສະນັ້ນພວກຂ້າພະເຈົ້າພະຍາຍາມແນະນຳໃຫ້ເຂົາເຈົ້າມີການປູກໃຫ້ຖືກວິທີ, ມີການຕັດໃຫ້ຖືກວິທີ, ມີການຮັກສາບົວລະບັດໃຫ້ຖືກວິທີ ເພື່ອໃຫ້ຫຍ້ານີ້ມີຄຸນນະພາບໃນການເອົາໄປໃຫ້ງົວກິນເນາະ. ອີກຢ່າງໜຶ່ງ ຊາວບ້ານພວກເຮົານີ້ເຫັນເຂົາເຈົ້າມີຄວາມກະຕືລືລົ້ນຫຼາຍຂຶ້ນ ເພາະວ່າຜ່ານມາເຂົາເຈົ້າບໍ່ເຄີຍເຮັດ ແລະ ລ້ຽງແບບທຳມະຊາດ. ມາຮອດປັດຈຸບັນນີ້ ເມື່ອມີຫຍ້າຄຸນນະພາບ ງົວເຂົາເຈົ້າກະມີນ້ຳໜັກຈະເລີນເຕີບໂຕດີ ແລະກະຂາຍໄດ້ລາຄາດີ. ຂ້າພະເຈົ້າຊື່ ຄຳພອນ ຈຸງລີຫວ່າງ ຮອງຫົວໜ້າຫ້ອງການກະສິກຳເມືອງໂຮມ ແຂວງໄຊສົມບູນ. ເວົ້າກ່ຽວກັບເລື່ອງການທັດສະນະນັກສຳມະກອນ ກໍຄືການນຳຈຳນວນໜຶ່ງທີ່ເຂົ້າມານີ້ ກໍຍ້ອນວ່າເມືອງໂຮມເຮົາເປັນເມືອງທີ່ວ່າເຂດພູດອຍ ແລະ ແຕ່ວ່າການລ້ຽງສັດເປັນອາຊີບຕົ້ນຕໍຂອງຊາວກະສິກອນກໍວ່າແມ່ນ ເພາະວ່າສ່ວນຫຼາຍເຂົາອາໄສການລ້ຽງສັດໃຫຍ່ນີ້ເປັນຕົ້ນຕໍ. ຈັ່ງຊັ້ນ ພວກຂ້າພະເຈົ້າຈຶ່ງມີທັດສະນະວາງແຜນ ເພື່ອເອົາຄອບຄົວຕົວແບບບັນດາບ້ານຢູ່ໃນເທດສະບານເຂົ້າມາທັດສະນະສຶກສາ ເພື່ອນຳເອົາຄວາມຮູ້ກ່ຽວກັບວິທີການລ້ຽງງົວ ເພາະວ່າຢູ່ໃນເຂດພູດອຍສ່ວນຫຼາຍຈະປ່ອຍຕາມທຳມະຊາດ. ສອງ ຈະລ້ຽງສັດແບບເປັນຄາງ ແບບປ່ອຍໃສ່ທົ່ງຫຍ້າ ແຕ່ວ່າບໍ່ມີການຈັດການຟາມ ເຮັດໃຫ້ຫຍ້າບໍ່ພໍກິນ. ສ່ວນໃຫຍ່ກະລ້ຽງຕັ້ງແຕ່ເດືອນ 5 ຈົນຮອດເດືອນ 9 ຖືວ່າຫຍ້າໝົດ, ເດືອນ 9 ເດືອນ 10 ໄປຈົນຮອດເດືອນ 3 ເດືອນ 4 ຖືວ່າໄລຍະນີ້ຖືວ່າເປັນໄລຍະທີ່ວ່າມີບັນຫາກ່ຽວກັບງົວ, ການຂະຫຍາຍງົວແມ່ນຖືວ່າໄລຍະນີ້ຖືວ່າງົວຈະຢຸດໃນການຜະລິດ ຫຼືວ່າການໃຫ້ລູກ, ງົວບໍ່ສູ້ຖືພາເນາະ ທາງປີຕະຫຼອດ. ຈັ່ງຊັ້ນຖືວ່າດີບໍ່ດີຈະມີງົວຕາຍ. ຈັ່ງຊັ້ນຈຶ່ງຄິດໄດ້ວ່າ ທາງຄະນະພວກເຮົາຈຶ່ງຄົ້ນຄວ້າເອກະພາບວ່າຈະຕ້ອງໄດ້ສຶກສາກ່ຽວກັບໂຕນີ້ຄືນ, ເອົານັກສຳມະກອນມາທັດສະນະສຶກສາ ເພື່ອນຳເອົາບົດຮຽນບາງຢ່າງທີ່ວ່າເຮົາບໍ່ທັນມີ ແລະກະບໍ່ເຄີຍມີປະສົບການມາ ເພື່ອໃຫ້ຊາວກະສິກອນມີຄວາມຕື່ນເຕັ້ນໃນການສຶກສາ ທັດສະນະສຶກສາ ເປັນການສາທິດໃນຄັ້ງນີ້ ເພື່ອໃຫ້ເຂົາເຈົ້າໄປພັດທະນາຕົນເອງ. ຈັ່ງຊັ້ນຖືວ່າຂ້າພະເຈົ້າກໍດີໃຈ ເອົາເຂົາເຈົ້າມາ ກໍທາງໂຄງການກໍຄືພາກລັດ ກໍແລ້ວຈະໃສ່ເອົາໃນທີມຂອງພວກຂ້າພະເຈົ້າ ພວກຊາວກະສິກອນນີ້ ມາສຶກສາຢູ່ໃນທາງໂຄງການໄດ້ຊຸກຍູ້ສົ່ງເສີມໃຫ້ ຖືວ່າບົດຮຽນທີ່ພວກຂ້າພະເຈົ້າມານີ້ກໍເປັນການທີ່ວ່າດີສົມຄວນເນາະ ໄດ້ໃຫ້ແກ່ຊາວກະສິກອນໄປຜັນຂະຫຍາຍຢູ່ໃນເຂດເມືອງໂຮມ. ສິ່ງນີ້ກໍຖືວ່າຊົມເຊີຍນຳໂຄງການ ໃຫ້ໂອກາດໃຫ້ພວກຂ້າພະເຈົ້າເນາະ ທັງຕອບສະໜອງບາງຢ່າງ ເປັນຕົ້ນເລື່ອງເຕັກນິກ ສອງ ກ່ຽວກັບເລື່ອງການຢູ່ການກິນແມ່ນຫຍັງ ຖືວ່າດີໃຈຫຼາຍເນາະ ຂ້າພະເຈົ້າຂໍຂອບໃຈເນາະ. ຂ້າພະເຈົ້າກໍໃນນາມຄອບຄົວກະສິກອນມາຈາກເມືອງໂຮມ ໂອກາດດີທີ່ມື້ນີ້ຖອດຖອນບົດຮຽນ ມາເບິ່ງຕົວຈິງທີ່ຄອບຄົວຕົວແບບທີ່ລ້ຽງງົວຢູ່ໃນຂອບເຂດນີ້. ອັນທີໜຶ່ງກໍເປັນບົດຮຽນ ມາເຫັນຕົວຈິງ ຄືການປ່ອຍງົວເປັນລັອກເປັນລັອກຈັ່ງຊີ້ເນາະ. ອັນທີໜຶ່ງເປັນບົດຮຽນເພື່ອຈະເອົາໄປຖອດຖອນ ໄປປະຕິບັດຢູ່ບ້ານຂອງພວກເຮົາວ່າຊັ້ນຊະ. ອັນທີສອງກໍການເປັນລັອກອັນນີ້ໄດ້ປູກຫຍ້າພັນເນາະ ເພື່ອເປັນອາຫານເສີມໃຫ້ແກ່ງົວ ກໍເປັນບົດຮຽນພາກພູມໃຈທີ່ໄດ້ມາເຫັນ ໄດ້ມາເບິ່ງຕົວຈິງ ທີ່ໄດ້ເຫັນກັບຕາວ່າຊັ້ນຊະເນາະ. ອັນຊັ້ນຖືວ່າດີໃຈຫຼາຍ ໄດ້ມາເບິ່ງຕົວຈິງ. ທ້າຍນີ້ໃນນາມຄອບຄົວກະສິກອນຂອງພວກເຮົາຢາກສະເໜີວ່າ ຖ້າເປັນໄປໄດ້ ແລະ ຢາກໃຫ້ທາງໂຄງການຊ່ວຍເຫຼືອຢູ່ໃນເຂດເຮົາເດ້ເນາະ, ຢາກໃຫ້ມີການສົ່ງເສີມແນວນີ້ ເພື່ອໃຫ້ເຂດເຮົາໃຫ້ໄດ້ພັດທະນາຄືໃນຂອບເຂດນີ້ເນາະ. ຊັ້ນຂໍຂອບໃຈ.